ະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍເປັນວັນທີ 4 ເດືອນຕຸລາ. ລາຍການລົມເລື່ອງຂ່າວກໍມາພົບກັບທ່ານຜູ້ຟັງຄືເກົ່າ ເພື່ອເອົາຂ່າວມາລົມໃຫ້ທ່ານໄດ້ຟັງ ເພື່ອເປັນອາຫານສະໝອງ. ມື້ນີ້ໄມຊູລີກັບອຸ່ນແກ້ວກໍໄດ້ມາຮັບໜ້າທີ່ດຳເນີນລາຍການເນາະ ອຸ່ນແກ້ວເນາະ. ຄືເກົ່າ. ແມ່ນແລ້ວ, ຫົວຂໍ້ລາຍການລົມເລື່ອງຂ່າວໃນມື້ວັນອາທິດທີ 4 ຕຸລານີ້ ກໍແມ່ນວ່າ ນະຄອນຫຼວງວຽງຈັນນີ້ຕິດໜີ້ 9,000 ຕື້ກີບ ແລ້ວແມ່ນໃຜຊິເປັນຄົນໃຊ້ໜີ້ ອຸ່ນແກ້ວ? ຖືວ່າມາເບິ່ງລະ 9,000 ຕື້ກີບນີ້ນະ. ເຈົ້າ. ຄັນຖ້າມາໄລ່ເປັນເລກສູນໃສ່ກັນນະ ມັນເປັນເລກສູນນີ້ ໂອ້ຍ 14 ໂຕພຸ້ນນະ. ມັນຫຼາຍໂພດ. ອັນນີ້ແມ່ນເພິ່ນເວົ້າວ່ານັບແຕ່ປີ 1997 ເຈົ້າ. ຈົນມາເຖິງປັດຈຸບັນ ມັນຄືວ່າຄູນຂຶ້ນ ຄູນຂຶ້ນ ຄູນຂຶ້ນ ວ່າແລ້ວກໍໄດ້ ເນາະ. ເລກສູນຕື່ມອີກ ຕື່ມອີກ ເລກສູນຕື່ມອີກ ຕື່ມອີກ. ໃຜຢ່າວ່າສູນບໍ່ມີຄວາມໝາຍໃດ໋ ຄົນຕິດຄຸກຕິດຕະລາງຍ້ອນສູນນີ້ກໍບໍ່ແມ່ນງ່າຍ. ແມ່ນແທ້. ແກ້ວ. ບັດນີ້ ອີງຕາມການລາຍງານຂອງໜັງສືພິມວຽງຈັນໃໝ່ຂອງລາວຫັ້ນນະ ເພິ່ນກໍໄດ້ລາຍງານວ່າໃນວັນທີ 28 ຫາ 29 ກັນຍາທີ່ຜ່ານມາ ເຈົ້າ. ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນນີ້ ເພິ່ນໄດ້ລາຍງານຢູ່ໃນກອງປະຊຸມຄົບຄະນະສະມາຊິກສະພາແຫ່ງຊາດຊຸດທີ 7 ປະຈຳເຂດເລືອກຕັ້ງທີ 1. ເພິ່ນວ່າແຕ່ປີ 1997 ເປັນຕົ້ນມາ ຈົນມາເຖິງປັດຈຸບັນນີ້ນະ ນະຄອນຫຼວງວຽງຈັນນີ້ຕິດໜີ້ 9,000 ຕື້ກີບ. ໂອ້ ຫຼາຍເນາະ ຖື ວ່າຫຼາຍ. ບັດນີ້ຕິດໜີ້ນີ້ມັນມາຈາກໃສລະ ບັດນີ້ໄມຊູລີ ທ່ານຜູ້ຟັງ? ເຖິງວ່າຢູ່ໃນຂ່າວນີ້ເພິ່ນບໍ່ໄດ້ລະບຸໄວ້ລະອຽດ ເຈົ້າ ວ່າໜີ້ມາຈາກໜີ້ໂຄງການໂຕໃດແດ່ ຍ້ອນສາເຫດຫຍັງແດ່ ເພິ່ນກໍບໍ່ໄດ້ເວົ້າລະອຽດ. ຄັນຖ້າວ່າພວກເຮົາເບິ່ງຄືນວ່າມັນມາຈາກໃສ ເວົ້າງ່າຍໆ ຄືບໍ່ດົນນະ ເບິ່ງຄືນ 2-3 ປີຫຼັງມານີ້ນະ ເຮົາກໍຮູ້ໄດ້ເລີຍວ່າມັນມາຈາກໃສໜີ້ສ່ວນໃຫຍ່. ເຈົ້າ. ຫຼັກໆນີ້ແມ່ນມາຈາກການກໍ່ສ້າງໂຄງລ່າງພື້ນຖານ ເປັນຖະໜົນຫົນທາງຕ່າງໆ ຈັ່ງຊີ້ ເຫັນບໍ່ທ່ານຜູ້ຟັງ? ຄວນທີ່ວ່າຢືມໜີ້ຢືມສິນມາແລ້ວ ຖະໜົນຫົນທາງຊິໄດ້ມາດຕະຖານກັບບໍ່ໄດ້ມາດຕະຖານອີກ ເຫັນບໍ່? ເປ່ເພຄືເກົ່າ. ເປ່ເພຄືເກົ່າ. ແລ້ວໂຄງລ່າງພື້ນຖານອື່ນໆອີກຈັ່ງຊີ້ເດ້ ກໍມີການສ້າງ ບໍ່ມີເງິນກໍຢືມເງິນມາ ຢືມມາກໍ່ສ້າງຈັ່ງຊີ້ນະ. ເຈົ້າ. ມັນກໍເລີຍຄູນກັນຂຶ້ນ ຄູນກັນຂຶ້ນ ຄູນກັນຂຶ້ນ. ເອົາໄປເອົາມາມັນກໍຊິໄປຢືມເງິນ ຢືມໜີ້ມາໃຊ້ໜີ້ ແລ້ວມັນກໍບໍ່ແລ້ວຈັກເທື່ອຫັ້ນນະ ໄມຊູລີ. ກ່ຽວກັບເລື່ອງນີ້ນີ້ ທີ່ຜ່ານມານີ້ ທ່ານນາຍົກ ທອງສິງ ທຳມະວົງ ເພິ່ນກໍເຄີຍເວົ້າຢູ່ໃນກອງປະຊຸມສະພາແຫ່ງຊາດ. ເຈົ້າ. ເຊິ່ງວ່າພວກເຮົາກໍເຄີຍໄດ້ເປີດໃຫ້ທ່ານຜູ້ຟັງໄດ້ຟັງໄປແລ້ວ. ແຕ່ວ່າກໍຢາກໃຫ້ທ່ານຜູ້ຟັງໄດ້ຟັງອີກເທື່ອໜຶ່ງເນາະ ວ່າເພິ່ນເວົ້າຈັ່ງໃດຫັ້ນນະ ການແຂ່ງຂັນ ການປຸກນຳສຳນັກງານອົງການຕ່າງໆ ດັ່ງທ່ານ ທອງສິງ ໄດ້ເວົ້າຢູ່ໃນກອງປະຊຸມສະພາແຫ່ງຊາດເມື່ອເດືອນທັນວາ ປີ 2013. ອັນໜຶ່ງຄືສະພາບຊຸມື້ນີ້ແຂ່ງຂັນກັນໃຊ້ຈ່າຍ ແຂ່ງຂັນກັນປຸກເຮືອນປຸກຊານ ປຸກສຳນັກງານອົງການ. ແລະ ນອກຈາກນີ້ ທ່ານ ທອງສິງ ກໍຍັງໄດ້ກ່າວອີກວ່າ ສ້າງໄປ ສ້າງໄປ ພັດມີໜີ້ຂຶ້ນ. ເພິ່ນປຽບທຽບແບບກົນໄກເກົ່າ ຕາໃຫຍ່ກ່ອນທ້ອງ. ຢາກກິນຫຼາຍກ່ອນ. ແມ່ນແລ້ວ. ວັນນີ້ກໍໃຫ້ທ່ານຮັບຟັງເພິ່ນອີກເທື່ອໜຶ່ງເນາະ. ຜູ້ສ້າງສາ ຜູ້ພັດທະນານີ້ກໍພະຍາຍາມສ້າງສາໄປຕິກໆ ພັດທະນາໄປຕິກໆ ໂຕນີ້ເຮົາບໍ່ທັນໄດ້ຄຳນຶງ. ສະນັ້ນ ສ້າງຂຶ້ນແລ້ວກໍມີໜີ້ຕາມມາ ຕາມມາ ເພີ່ມຂຶ້ນ ເພີ່ມຂຶ້ນ. ແຕ່ວ່າເຮົາເຫັນຕັ້ງແຕ່ການພັດທະນາໄປແຮງ ແຕ່ວ່າລາຍຮັບເນາະ ຄວາມຕ້ອງການການສະໜອງຂອງພວກເຮົານີ້ພັດໄດ້ໜ້ອຍ. ອັນນີ້ແຫຼະ ພວກເຮົາເຄີຍເວົ້າແຕ່ກີ້ຫັ້ນ ກົນໄກເກົ່າຕາໃຫຍ່ກວ່າທ້ອງ ພວກເຮົາເຄີຍຕຳໜິວິຈານກັນມາແລ້ວ. ແຕ່ວ່າໃນຕົວຈິງແລ້ວ ໃນຊຸມື້ນີ້ ພວກເຮົາກໍຍັງຕາໃຫຍ່ກວ່າທ້ອງຢູ່. ຄືເວົ້າງ່າຍໆ ກໍບົ່ງບອກໄດ້ເລີຍວ່າ ຄັນບໍ່ອີ່ຫຼີກໍບໍ່ເຖິງຂັ້ນກັບເວົ້າປານນີ້ຊັ້ນເຖາະໄປ. ເຈົ້າ. ຫຼາຍຄົນກໍໃຫ້ທັດສະນະວ່າ ການທີ່ທ່ານນາຍົກເພິ່ນອອກມາເວົ້າແບບນີ້ນະ ຄືມັນສຸດໆແລ້ວ.